ຫຍັງນີ້ພວກ? ໂອ້ຍ ຜັກຕັກໄນກໍຊິຕິດບານບາດນີ້. ໂອ້ ຕຽມຊິເຂົ້າບານ. ຍັງຄື ປັບອັນນັ້ນໄວ້ແລ້ວ ປັບລະດັບໄວ້. ໂອ້ ຖືວ່າກ້ອຍປູນມື້ນີ້ເທຕາມລະດັບ ຖືວ່າ ແມ່ນໄດ້ລະເນາະ. ຊິເທພື້ນນຳແດ່ນະ ອັນນີ້ຟັງບອກ. ເອີ ຖ້າແຕ່ອັນນັ້ນ ບັດຫີນຊາຍມາ ເຮົາແລ້ວບອກແລ້ວບານແລ້ວ ກໍຖືວ່າໂອເຄເລີຍ. ໂອ້. ເຂົາເສຍເງິນໃຫ້ເທົ່າໃດ? ຄັບຜົມ ສະຫວັດດີຄັບ ນີ້ວ່າຊັ້ນ. ເອີຍເນາະ ມັນຄືຕັນແທ້ດຽວນີ້. ເອີ ບໍ່ແມ່ນຕັນ ມັນຄືຕັນຈຸລູຈຸລູຂຶ້ນແທ້. ຍັງຢູ່. ລ້າງແລ້ວບໍ່ໜ້ານັ້ນນະ? ໃຊ້ເບິ່ງເງີຍໜ້າຂຶ້ນມາດູ ມັນເປັນຫຍັງອັນນີ້? ໂອ້ໂຫ ຮະ? ໂອ້ໂຫ ມັນຄືໃສ່ໜວດໃສ່ຫຍັງຄັກແທ້? ຫື? ມັນເປັນຫຍັງ? ມັນແຕກບໍ່? ເຮົາກໍເຫັນແບບນີ້. ຮະ? ນອນຕື່ນມາກໍເຫັນແບບນີ້. ນອນຕື່ນມາລະເຫັນແບບຊີ້. ໂອ້ຍເນາະ ກິນເຂົ້າແລ້ວ? ຍັງ. ຍັງຢູ່? ແຕ່ເຊົ້າມານີ້ໄດ໋. ກິນແລ້ວ. ເອີ ເວົ້າຊັ້ນກວ່າ ຍັງແຕ່ເຂົ້າທ່ຽງວ່າແນວນີ້ ເຂົ້າເຊົ້າກິນແລ້ວວ່າແນວນີ້. ໂອ້ຍເນາະ ໃສທັງອ້າຍຊ່າງເພິ່ນເຮັດເນາະ ໃສລະຫຳ ພໍ່ໃຫຍ່ຊ່າງ? ກໍ່ແລ້ວແລ້ວ. ກໍ່ແລ້ວແລ້ວ. ໂດຍ. ໂບກສາບແລ້ວບໍ່ທາງໃນນະ? ຍັງ. ຍັງຢູ່. ໂດຍ. ເອີ ເພິ່ນເຮັດຫຍັງຊັ້ນນະຕອນນີ້? ເທພື້ນ. ເທພື້ນ. ໂດຍ. ໂອ້ ເທພື້ນແລ້ວນີ້ແມ່ນຊິໄດ້ໂບກຕໍ່ບໍ່? ບໍ່. ເຮັດແນວໃດຊັ້ນ? ກໍ່. ກໍ່ອີກຮອບໜຶ່ງບໍ່? ບໍ່ ກໍ່ໄວ້ຊື່ໆ. ກໍ່ໄວ້ຊື່ໆ. ກໍ່ແລ້ວແລ້ວ. ຮຽບຮ້ອຍແລ້ວ. ແລ້ວບັດນີ້ລາວກໍຊິເມືອ. ອ້າວ ຊິເມືອ? ໂດຍ. ຊ່າງວ່າແທ້ບາດນີ້. ລາວໂບກແລ້ວລາວກໍເມືອ. ເອົ້າ ເພິ່ນເບິດ ເທຄານແລ້ວກະ ວຽກເຮັດແລ້ວບໍ່ຊັ້ນ? ໂດຍ. ກໍ່ໄວ້ຊື່ໆ. ໄດ້ເນາະ. ເອົາ ສຳບາຍດີພີ່ນ້ອງແດ່ລະ. ສະບາຍດີ. ເອີ ເອົາ ພີ່ນ້ອງ ກາບທັກທາຍສຳບາຍດີ ແລະ ສະຫວັດດີກັນອີກຄັ້ງໜຶ່ງເດີພີ່ນ້ອງເດີ. ພົບເຈີກັນເນາະ ກັບບ່າວຕູນໃນຄລິບນີ້ ກໍພໍດີທາງບ່າວຕູນກໍເດີນທາງຂຶ້ນມາພີ່ນ້ອງເອີຍ ກໍໄດ້ແວະຢ້ຽມຢາມທາງນ້ອງສາຍຟ້າເພິ່ນກ່ອນເນາະ. ຂີ່ຫຍັງລົດຈັກມາບໍ່ວຽກ? ນັ້ນ ກູຂີ່ລົດໃຫຍ່ມາໂລດ. ໂອ້ຍ ສະບາຍດີເດີນ້ອງເດີ ສະບາຍດີ. ມາພົບເຈີ ນີ້ເນາະ. ໂຕນີ້ແຫຼະມັນປະຢັດນ້ຳມັນແຫມ. ຂີ່ລົດໃຫຍ່. ບໍ່ ທຸກເທື່ອເຈົ້າເຫັນລາວຂີ່ລົດໃຫຍ່ມາຊັ້ນບໍ່? ໂດຍ. ເອີ ບໍ່ ຢ່າເພິ່ນປ່ຽນບັນຍາກາດເດ້. ມາກັບເມຍກໍຂີ່ລົດຈັກຫັ້ນແຫຼະ. ເອີ ລົມຊົມວິວມາເນາະ. ແມ່ນໆ ຄືຂີ່ນຳ. ໂອ້ຍ ຄັນຂີ່ລົດໃຫຍ່ກໍພໍຂີ່ລົດໃຫຍ່ພຸ້ນແຫຼະເນາະ. ເຈົ້າກໍຊື້ລົດ ເອົາ ເຈົ້າກໍຊື້ລົດໃໝ່ໂລດແລ້ວ. ເຈົ້າລະຊື້ລົດໃໝ່ໂລດແລ້ວວ່າຊັ້ນ. ເຮັດຈັ່ງໃດລະບາດນີ້? ມີໃຫ້ຢືມຢູ່ບໍ່ ຈັກເລັກຈັກໜ້ອຍ? ເອີ ຢືມມັນກໍຢືມໄດ້ຢູ່ດອກ ຫາກແຕ່ວ່າຄືເວົ້າຫັ້ນແຫຼະ ຢ່າເອົາຫຼາຍເດ້ເນາະ ບໍ່ມີຄືກັນ. ເອີ ກໍຢືມບໍ່ຫຼາຍດອກເນາະ ຈັກລ້ານສອງລ້ານສາມນີ້ລະ. ລ້ານກີບບໍ່? ລ້ານບາດແຫຼະ ມັນຍັງຂາດຫຼາຍກະດອກ ກ່ອນຊິວ່າ. ເອີ ເອີ ຢືມພໍດີພໍເລີຍ ພໍເລີຍ ພໍເລີຍ. ຄັກຊັ້ນແນວນີ້ ລ້ານບາດກໍຢາກຍອມຢູ່ແຫຼະໂຕນີ້. ລາຄາລົດມັນສ່ຳນັ້ນເດ້ເນາະ. ສາຍຟ້າໄວ້ຊື້ລົດໃໝ່ເຮັດໄດ້ຊະ. ບໍ່ ໂຕນຫ້າງເລີຍວ່າຕິ. ໂຕນຫ້າງເລີຍ. ໂອ້ຍເນາະ. ມີໃຫ້ຢືມຢູ່ບໍ່ສາຍຟ້າ? ບໍ່ມີເດ້ ເຈົ້າກໍມີເງິນເດືອນຫັ້ນເດ. ເຈົ້າກໍມີເງິນເດືອນ. ແມ່ນ. ເອີ ທາງເຈົ້າເດ້ຊະ? ໂອ້ຍ ໂອ້ຍ ຄືວ່ານິ້ວຫັ້ນເດ. ຮະ? ຄືວ່ານິ້ວຫັ້ນເດ. ໄດ້ບໍ່ນິ້ວ? ລາວຍັງໄດ້. ເອີ ໄດ້ຫຍັງຫຳ? ໄດ້ເງິນເດືອນ. ໄດ້ເງິນ. ເອີ ບໍ່ນິ້ວໄດ້ເງິນເດືອນແຫຼະ. ໂດຍ. ນີ້ ເງິນອອກແລ້ວ ເນາະ ບໍ່ວຽນຄືນັ້ນໄດ້ແທ້. ຍັງບໍ່ທຸນຢູ່ໄດ້ລະບໍ່? ຍັງບໍ່ເຫັນຢູ່. ຮະ? ຍັງບໍ່ເຫັນອອກຢູ່ດຽວນີ້. ເວົ້າຫຼາຍຊ່ອງແລ້ວຊ່ອງອີກ ກໍຈັ່ງວ່ານະ. ເອີ ໂອ້ຍ ແຕ່ເຊົ້າມານີ້ສາມເທື່ອແລ້ວຂ້ອຍນະ ຊ່ອງນະ. ແມ່ນ. ຍັງບໍ່ເຫັນຕົກຢູ່ຕິ? ຍັງຢູ່ ດົນທອດຈະຊິດົນກໍວ່າ. ເພາະເນື່ອງຈາກວ່າມັນຕົງກັບມື້ວານນີ້ກໍວັນທິດນີ້ເນາະ. ແມ່ນ. ເຮົາພັດອັນນັ້ນຄືເວົ້າຫັ້ນແຫຼະ ມັນພຸ້ນລະ ຟັງເບິ່ງມື້ອື່ນ ບໍ່ມື້ນີ້ກໍໄດ້. ມື້ນີ້ກໍແມ່ນມື້ອື່ນ. ໃຊ້ເວລາແດ່ໜ້ອຍໜຶ່ງເນາະ. ຊິວ່າຈັ່ງໃດ ພາກັນມາສອງຄົນມື້ນີ້ເນາະ. ແມ່ນ. ມາກັບເມຍສອງຄົນ. ແຕ່ຖ້າເວົ້າຜູ້ສາວວ່າຊິເວົ້າຜູ້ສາວເລີຍແຫຼະ. ເອີ ບໍ່ ແມ່ນບໍ່ສາຍຟ້າ? ຮະ? ບ່າວຍາວກໍມາແຕ່ກັບຜູ້ສາວລາວວ່າ. ທາງນີ້ກໍເຫັນເມຍມານຳ ວ່າມາກັບຜູ້ສາວ. ໄດ້ຊິຖ້າຟ້ອງລູກຟ້ອງເມຍ. ຕາຍແລ້ວເນາະ. ໂອ້ ວ່າ ບໍ່ແຮງ. ບໍ່ ເຈົ້ານີ້ ເຈົ້າເອງເວົ້າເອງ. ເຈົ້າເອງເວົ້າເອງ. ໃສອັນ ທາງອັນອ້າຍເຈົ້າໄປໃສມື້ນີ້? ຢູ່ເທິງ. ຢູ່ເທິງ. ເອົາດິນອອກ ຊວດດິນອອກ. ມັນດິນຫຼາຍພຸ້ນບໍ່ເນາະ? ແມ່ນ. ອໍ ເພິ່ນຊິຕຽມຊິເທພື້ນວ່າຕິ. ເປັນຫ້ອງກິນເຂົ້າໄດ້ຫະ. ສາຍຟ້າເອີຍ ສາຍຟ້າເອີຍ. ບໍ່ໄດ້ກິນເຂົ້ານຳເພິ່ນບໍ່? ບໍ່ຊ່າງເອີ້ນຫຼາຍເທື່ອ ລ້າງຖ້ວຍປະໄດ້. ໄດ້ຫຍັງກິນຍາມທ່ຽງນະ? ບໍ່ມີ. ບໍ່ມີ. ເວົ້າຈັບເຈືອ ບໍ່ມີນີ້ນະ. ຮະ? ເຮົາມັນກິນເດ້. ຮະ? ເຮົາຍັງບໍ່ທັນໄປເບິ່ງ. ເອີ ຍັງບໍ່ທັນໄດ້ໄປເບິ່ງຢູ່. ແມ່ນ. ເພິ່ນເຮັດກິນພັດມາປະເພິ່ນເນາະ. ຢາກມາ. ຢາກມາ. ເຈົ້າຊິກິນບໍ່ຕຳໝາກແຕງ? ລາວບ່າວຊິມາກິນຕຳໝາກແຕງນຳໄດ້ມື້ນີ້. ກິນ. ຕຳໃຫ້ກິນແດ່ເດີ. ຕຳບໍ່ເປັນ. ຮະ? ຕຳບໍ່ເປັນ. ຕຳບໍ່ເປັນ. ຕາຍຄັກ. ໃຫ້ບ່າວຫວຽດຫັ້ນເດ້. ໃຫ້ບ່າວຫວຽດ. ໂອ້ຍເນາະ ໂຍນໄວ້ໃຫ້ຂ້ອຍລະບາດນີ້. ຮະ? ກິນເຂົ້າບໍ່? ໂອ້ຍ ເອີ້ນຢູ່ ໂອ້ ເອີ້ນ ຄັກຢູ່ເດ້ເນາະ. ເອີ້ນກິນນີ້. ໂດຍ ໂດຍ ໂດຍ. ຄັນວ່າມາເດີຍ້ອນສອບປູນ ໂອ້ຍ ອືດໆ ແດ່ໜ້ອຍໜຶ່ງ. ດຽວແບບວ່າກໍລົມທວນຫູເນາະ ພັດເຂົ້າຊ້າຍອອກຂວານະ ວ່າລະກໍ ໄປຊະ ໄປ ມີແຕ່ວ່າດຽວອັນ ໄປກິນເຂົ້າ ດຽວເອົາອັນນີ້ກ່ອນ. ໂດຍ ໝາກແຕງ ນ້ອງສາຍຟ້າກ່ອນຈັກໜ້ອຍ. ພໍໄດ້ຕຳ ເອັມຮ້ອຍນີ້ຊິບໍ່ໃຫ້ດອກ ເດັກນ້ອຍກິນບໍ່ໄດ້ ເອັມຮ້ອຍ. ໄວ້ໃຫ້ທາງພໍ່ໃຫຍ່ຊ່າງ. ເອົ້າ ເຫຼັກດູດຫຼຸດ. ເຫຼັກດູດຫຼຸດ. ຢ່າໄປໃກ້ມັນໄດ້ຫຳ. ໂອເຄ ເອົານີ້ໝາກແຕງ ໄປຕຳເດີ. ຕຳສູ່ລາວບ່າວກິນໄດ້. ຕຳບໍ່ ແຊບເດີ ຕຳ ເຮັດນີ້ແຊບເດີ. ຕຳເຄັມເພິ່ນບໍ່ກິນໄດ໋. ໂອ້ຍ ບໍ່ດັງດອກ ມີກະແຈ. ໂອ້ ໃສ່ແມ່ ເປີດ. ເຫັນແລ້ວ ເຈນະ ເປີດເລັວ. ເຈົ້າຊິເຮັດຫຍັງ ຊິຂັບບໍ່? ເປັນຂັບຢູ່ບໍ່? ຮະ? ຮະ? ແລ້ວບາດນີ້ ໄປ ຕຳແຊບເດີ ດຽວຊິເຂົ້າໄປກິນນຳເດີ. ຕຳບໍ່ເປັນ. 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 ໂອ້ໂຫ ແລ້ວບໍ່ໄດ້ກິນຍ້ອນດອກ ແຕ່ທາງເວົ້າ. ໄປເດີ ບ່າວຫວຽດເດີ. ໂດຍ ນ້ອງ ດຽວເຂົ້າໄປຫາທາງອັນ ພໍ່ໃຫຍ່ລາວກ່ອນ. ໂດຍ ໂດຍ. ໃຫ້ບ່າວຫວຽດລາວຕຳ. ລົມມື້ນີ້ກໍໄດ້ພີ່ນ້ອງ ປາດໂທ້ ໂພດໂພ ລົມນີ້ກໍໄດ້ ຂີ່ລົດຈົນຊິຕຳຮອດຫຼັກມ້າລາຍ ລົມພັດ ຕ້ານລົມ ບໍ່ໄຫວແລ້ວແນວນີ້ວ່າ. ພໍດີທາງນ້ອງແຕກະຊິແມ່ນມື້ນີ້ແຫຼະພີ່ນ້ອງເນາະ ຜ່າຕັດລາມເຫຼັກ ນ້ອງເພິ່ນກໍໄດ້ເກີດອຸບັດຕິເຫດ ໂດນລົດຊົນວ່າຊັ້ນ ຂາຫັກ. ທາງບ່າວຕູນກໍເລີຍແນມເຫັນຫຼາຍຄົນຢູ່ ກໍເລີຍຟ້າວຂຶ້ນມາພີ້ແດ່ ເບິ່ງບ້ານແມ່ຕູ້ເພິ່ນນຳແດ່ ກໍເລີຍບໍ່ໄດ້ແວະຫານ້ອງເພິ່ນຊ້ຳ ໄດ້ແວະຜ່ານມາທາງນີ້ກໍແວະຫາທາງນ້ອງສາຍຟ້ານຳເນາະ ບໍ່ໄດ້ເຂົ້າມາດົນເຕີບແລ້ວ. ເຮັດຫຍັງປະຊາຍ ຕູ້ນຳ ກໍໄດ້ອັນຂ້າງໜຶ່ງນີ້ແຫຼະເນາະ. ປ້າ ແບບຄວາມຊຸນຊຽງແທ້ນີ້. ຮະ? ຄວາມຊຸນຊຽງແທ້ຫວາ? ຈັງຫວະນີ້ແລ້ວ. ໂອ້ຍ ບໍ່ຫາຫຍັງເຕັງໄວ້ເນາະ. ໂຕໃຫຍ່ເພິ່ນເອົາເມືອ ປີ້ນທ້ອງລົງນີ້ຮຽບຮ້ອຍແລ້ວນີ້ ຫັກສັນແງ່ງແລ້ວນັ້ນນະ. ສະບາຍດີເດີ. ສະບາຍດີ ສະບາຍດີ. ພາກັນກິນຫຍັງອັນນີ້? ກິນເຂົ້າກັບຫຍັງ? ປີ້ງຂາເປັດ. ປີ້ງຂາເປັດ. ປາທູ. ໂອ້ ປີ້ງຕັບ. ຄັກແລ້ວນັ້ນນີ້. ຕຳແຕງ. ໂອ້ຍ ກັບຊັ້ນ ມັນສາຍຟ້າ ເອົາມາຫ້ອງລະເບົານະ. ເອົາເມືອໄດ໋. ເອົາຊັ້ນກ່ອນເນາະ ໄວ້ຕຳບັດໜ້າອີກ. ຍາມແລງບໍ່? ສາຍຟ້າແຮ່ງມັກບໍ່ຕຳແຕງ? ຢ້ານວ່າເນາະ. ສະບາຍດີເດີພີ່ນ້ອງເດີ ທາງນີ້ເນາະ. ມາແຕ່ດົນແລ້ວບໍ່ນ້ອງ? ເຮົານີ້ ຫວ່າງ 10 ໂມງປາຍ. ເປັນໃດ ພໍ້ຢູ່ບໍ່ທາງອັນຜູ້ເພິ່ນອັນນັ້ນເຮົາດູແລທາງ ໃຜ? ຂາຂຶ້ນມານະ. ບໍ່. ຢູ່ດົງເຫັນໄດ໋. ອໍ ອັນນະຮະ. ບໍ່. ແລ້ວເຈົ້າພໍ້ບໍ່? ເຈີຢູ່ມື້ກີ້ນີ້. ເທົ່າໃດນະ? ບໍ່ໄດ້ແອ້ມຂ້ອຍດອກ. ບໍ່ ເຮົາເພິ່ນວ່າເປີ້ເປີ້ວ່າ. ເພິ່ນເຫັນເສັ້ນເຮົາເດ້ອ້າຍ. ເຫັນເສັ້ນ. ໃຄຢູ່ຊະ. ທາງເຈົ້າໜ້າທີ່ເພິ່ນແຫຼະພີ່ນ້ອງເອີຍ ກະອັນເພິ່ນກະຢູ່ ກະດູແລຄວາມສະຫງົບສຸກນີ້ແຫຼະ ຫຼືວ່າປະຕິບັດການເພິ່ນນັ້ນແຫຼະເນາະ. ຕາມໜ້າທີ່ຂອງເພິ່ນ. ລົດຈັກກະລັດບໍ່? ລັດໄດ໋. ອໍ ແລ້ວກໍມື້ນີ້ດ່ານໃຫຍ່. ແມ່ນ ລົງເຕັມລະບົບເລີຍມື້ນີ້ນະ. ໂອ້. ນີ້ກໍເລີຍ ຂອງໃຜ? ຂອງຜູ້ໃຫຍ່ບໍ່? ເບິ່ງດູ ມີແຕ່ວ່າຊາຍຫົວບັບໆຢູ່. ບໍ່ ເພິ່ນເຫັນນັ້ນ ນ້ອງສາວນັ່ງຄຽງຂ້າງນະ ຈັ່ງວ່າເຮັດຊາຍຫົວຄືແທ້ໆ ອັນນີ້ ແຖວນີ້ ແຖວນີ້ ຂອງຂ້ອຍບໍ່ໄດ້ເງິນນີ້ມັນຕົງ. ຊັ້ນບໍ່ຊະ ຂອງບຸນທະວີບໍ່ຈັກ. ຂອງບຸນທະວີບໍ່ລະ? ຂອງບຸນທະວີພຸ້ນຕິ. ແລ້ວຂອງຂ້ອຍ ບໍ່ ໃສ່ງຽບເລີຍ ໃສ່ງຽບ ໄວ້ຂ້ອຍຈອບເບິ່ງນຳດັງ. ເຂົາເອົາບໍ່ໄດ້ມີໄດ້ມື້ສາມມື້ ຢ້ານວ່າ ນ້ອງສາວຢູ່ເຮັດປິດຊອກປິດສຽງໄວ້ຈັກເນາະ ກໍເຮັດຄືເຂົ້າຫ້ອງນ້ຳກັບງອມແງມງອມແງມຈັກ. ນະ ເບິ່ງດູຫຳ ໃຜໂທຫາເຈົ້າ? ຄຸຍໂລດ. ປົກກະຕິ ຄືບໍ່ຮັບເພິ່ນໂລດ? ກໍບອກເພິ່ນແຫຼະ ເພິ່ນໂທມາກະ ເຮົາກິນເຂົ້າຢູ່ເດີແມ່ເດີ ວ່າດຽວໂທກັບ ວ່າແນວນີ້. ບໍ່ນັ່ງ ນັ່ງນຳແດ່. ທາງແມ່ຫັ້ນບໍ່? ແມ່ນ. ນັ່ງນຳກັນແດ່. ເຮົາກໍມາມື້ນີ້ໄດ້ນີ້. ຕັ້ງເຈົ້າໄວ້ປະ ໃຫ້ນາງເຈົ້າບອກມາ. ນັ່ງນຳກັນ ນັ່ງນຳກັນ. ນັ່ງນຳກັນ. ເອົາ ເລື່ອງງັບ ເລື່ອງງັບ. ກໍຄືລູກກັບພໍ່ວ່າ. ເນາະ ຊິສົບກໍແຕກແຫຼະ ນັ້ນແຫຼະເວົ້າ. ກໍຍັງເວົ້າຢູ່ ໄປຊ່າງມາຄືນ ເປີນຂຶ້ນຄັກແທ້ວ່າ. ຢາກເວົ້າກັບພໍ່ຊ່າງນີ້ນະ ແມ່ນ ໃສ່ຢາພໍ່ຊ່າງບໍ່ໄດ້ ບໍ່ໄດ້. ມັນລົມໜາວນຳແດ່ ຄືວ່າຫັ້ນແຫຼະ ມັນກໍເລີຍແຕກເນາະ. ໄປທາງອ້າຍກິນແລ້ວ ກິນແລ້ວ ອ້າຍກິນມາແລ້ວ. ພາກັນກິນໂລດ ແຊບໆ ມີສົມຜັກນຳແດ່. ໂອ້ ເປັນສົມຜັກສ້ຽນນີ້ຄັກແທ້ໆນະເນາະ. ສົມຜັກກາດ ລາຍການ ລາຍການ ພີ່ນ້ອງ. ກິນ ກິນ ຊົດໃຊ້ຕຳແຕງ ໃຫ້ປ້ອນບໍ່? ໃຫ້ປ້ອນຄືລູກບໍ່? ແຕ່ຍັງບໍ່ມີລູກເດ້. ຊ້ອມໄວ້ນ້ອງກໍໄດ້ ເພິ່ນຈັກເທື່ອ. ຊ້ອມໄວ້. ເມຍຍັງບໍ່ມີເນາະ ເມຍຍັງບໍ່ມີ. ສາວຍັງບໍ່ໄດ້ລົມ. ແນ່ ອ້າຍຂຶ້ນທາງພຸ້ນບໍ່ມື້ນີ້? ແມ່ນ ກໍວ່າຊິພຸ້ນແຫຼະ ເດີນທາງຂຶ້ນໄປເບິ່ງງານການພຸ້ນແຫຼະ ພະລານພຸ້ນແຫຼະ ເຮືອນແມ່ຕູ້ເພິ່ນ ບໍ່ຮູ້ວ່າຊ່າງເພິ່ນເຮັດໄປຮອດໃສແລ້ວ. ເຮືອນແມ່ຕູ້ 6 ປີຫັ້ນບໍ່? ແມ່ນບໍ່? ເອົ້າ ເຄີຍເຫັນບ່າວຍາວຊື້ມົງກົບກັບບ້ານແມ່ຕູ້ແມ່ນບໍ່? ແມ່ນ ເອົາຂຶ້ນໄປແລ້ວ. ໂອ້ ເຫັນບ່າວຍາວໂຈມຢູ່ ຫ້ວຍ ແຕ່ວ່າອັນນີ້ບໍ່ແມ່ຕູ້ 6 ປີນະວະ ໄປເບິ່ງຢູ່ ຢາກຕິດຕາມຢູ່ ເຖົ້າສ່ຳໃດ 6 ປີ. ນັ້ນແຫຼະ. 6 ປີກໍບໍ່ເຖົ້າແລ້ວ. ນ້ອງສາຍຟ້າເຖົ້າກວ່າ. ສາຍຟ້າຈັກປີກໍ? ແປດ. ແປດ ສາຍຟ້າເຖົ້າກວ່າ. ກໍຊ່າງເພິ່ນແຫຼະໃສ່ໄມ້ຜາ ເຫັນໃນຄລິບລຸງໜວດ ບໍ່ຮູ້ວ່າຊິແລ້ວຫຼືບໍ່ ຫຼືວ່າຈັ່ງໃດ. ທີມງານ ກໍເລີຍ ໂຮງງານແລ້ວບໍ່ຢູ່? ແມ່ນ ກໍເລີຍວ່າຊິຂຶ້ນໄປເບິ່ງກ່ອນ ຢ້ານວ່າເພິ່ນຂາດເຫຼືອຫຍັງຫັ້ນນະ. ກໍເລີຍວ່າຊິໄດ້ກະກຽມໃຫ້ເພິ່ນທັນ ຢ້ານວ່າຂາດຕະປົງຕະປູ. ທີມງານຊ່າງເຂົາເຈົ້າກໍລືມຮອດບ້ານແລ້ວບໍ່ຈັກ. ເອີຍ ມາແລ້ວບໍ່ຈັກ. ດີໆ ໄດ້ ໄປມ່ວນເດ້. ຮະ? ໄປພຸ້ນມັນມ່ວນນະ. ມັນຈຳເປັນເດ້ ເຮັດໄດ້ຊະ. ມີຜູ້ສາວຫຼາຍ ກໍ ບໍ່ມ່ວນແລ້ວເນາະ. ວຽກເລີຍ. ບໍ່ ກໍແບບນີ້ແຫຼະ ມ່ວນນຳທີມອອກທີມງານໄປ. ຄືຂ້ອຍນີ້ແຫຼະ. ນັ້ນຢູ່ພີ້ຍັງດີ ແຕ່ວ່າມີສັນຍານໃດ. ແມ່ນ. ພໍ່ໃຫຍ່ເອີຍ. ແມ່ນ. ເຂົ້າພຸ້ນນະບໍ່ໄດ້ມີໃດ ບ້ານນ້ອງເພິ່ນນະ ບ້ານເທີມໃຫຍ່ນະ ບໍ່ໄດ້ມີເດ້ສັນຍານອິນເຕີເນັດນະ ສຸດ ແມ້ແຕ່ສັນຍານເບີນີ້ກໍຍັງທັງຍາກບາງເທື່ອ. ໂທຫາກັນຕິ. ໂອ້ຍ ຄັກແນ່ອີ່ຫຼີ ເຮົາກໍຍັງວ່າ ກໍຊິໂດດໄດ້ຄລິບໜຶ່ງໃຫ້ FC ເບິ່ງກັນເນາະ. ປາໂທ້ ແມ່ນໆ. ຖ່າຍປະມານນັ້ນ ເຂົ້າໄປນີ້ກໍ 30 ນາທີເນາະ. ອອກມາອີກ ສຸດເລີຍນະ ກໍຍັງເວົ້າຢູ່ຍາກ ບ້ານນ້ອງເພິ່ນນະ ບໍ່ມີສັນຍານ. ຄັນຜູ້ໃຈບໍ່ອົດນີ້ແລ້ວເນາະ ບ່າວຕູນເນາະ. ໂອ້ຍ ສຸດຍອດ ພໍ່ເອີຍ. ອົດແທ້. ຄຳໃຈບໍ່ສູ້ບໍ່ອົດແນ່ນີ້ ກໍຄືເວົ້າຫັ້ນແຫຼະ. ບໍ່ແຕກຕ່າງກັບພໍ່ເຮັດວຽກນະ ໃຈອົດໃຈສູ້. ທ່ຽວຂຶ້ນທ່ຽວລົງກໍດີເດ້ ແມ່ນຍ້ອງມັນເມຍມາຊ່ອຍກໍແລ້ວໄວແນ່. ກໍຖືຜູ້ຊ່ອຍກໍທ່ຽວໄປທ່ຽວມາຢູ່ຫັ້ນແຫຼະ. ພໍໄດ້ຫຍິບຍື່ນເນາະ ຍື່ນບລັອກຍື່ນຫຍັງໃຫ້ບາງເທື່ອ. ກໍຮຽບຮ້ອຍເນາະພໍ່ເນາະ. ແມ່ນ. ໂອ້ ຂັ້ນເປັນສອງຫ້ອງ ເອົາ ກໍຖືວ່າ ແມ່ນໄວ ອັນນັ້ນໄດ້ພີ່ນ້ອງເນາະ ໄດ້ກໍ່ໄດ້ຫຍັງຮຽບຮ້ອຍແລ້ວ. ເງິນໃໝ່ພໍ ແລ້ວ ພໍດີ ທິດປາຍໆນະ. ທິດໜຶ່ງເປັນປາຍໆ ສູສີກັບຫ້ອງນ້ຳຫັ້ນລະ. ວ່າມັນເປັນໂຕນີ້ງານສູງເດ້. ໂດຍ. ມັນໄວນຳມີເສົາຫັ້ນແຫຼະ ໂຕນັ້ນມັນບໍ່ມີເສົາ. ກໍເວົ້າແຫຼະ. ແລະ ໄດ້ກໍ່ໄດ້ຫຍັງຂຶ້ນຊ່ຳນີ້ແລ້ວກໍໄດ້ເນາະ. ແລະຕໍ່ໄປແມ່ນເຮັດໂຕໃດແດ່ຊັ້ນບາດນີ້? ຂໍອະນຸຍາດຖາມໄປນຳພີ່ນ້ອງເອີຍ. ເບິ່ງ ຍັງບໍ່ທັນວ່າຫຍັງ ເບິ່ງມາມື້ແລງກ່ອນ. ເບິ່ງໄດ້ ເບິ່ງເງິນເບິ່ງຄຳວ່າເຫຼືອເທົ່າໃດ. ເນາະ ກໍຄືເວົ້າຫັ້ນແຫຼະພີ່ນ້ອງ ເຮືອນນ້ອງເພິ່ນກໍເວົ້າເລື່ອງ ເວົ້າດ້ວຍງົບວ່າຊັ້ນຊະ. ແມ່ນ. ມັນກະ ຂ້ອຍຄິດວ່າຊ່ຳນີ້ກໍແຮງໄດ້ເພິ່ນບືນໃຫ້. ໄດ້ຢູ່ຊ່ຳນີ້ກໍປ້າບຸນ ສາທຸແລ້ວເນາະ. ແມ່ນ ກໍບຸນມີຫຼາຍເຕີບ ໄດ້ມຸງໄວ້ ໃຫຍ່ກວ່າໂຕເກົ່າຢູ່ເນາະ. ແມ່ນ. ກໍຊິມີໜ້າຕ່າງປະຕູແໜ້ນໜາ ໄປຕາມງົບ. ຢູ່ຜູ້ດຽວນອນຜູ້ດຽວ ບັດນີ້ກໍຄືຊິບໍ່ຢ້ານເນາະ ແຕ່ກີ້ກໍຍັງບໍ່ຢ້ານນອນເຮືອນໄມ້ກໍເນາະ. ຈະວ່າຈັ່ງໃດເນາະ. ສຽງອ້ອຍໆມາບາດນີ້. ຄືວ່າຈັ່ງໃດ? ຖືວ່າອີກມື້ໜຶ່ງ ມື້ໜຶ່ງ ໂອ້ຍ ລົມແທ້ລົມວ່າພີ່ນ້ອງ. ກໍຍັງດີແຕ່ວ່າມີແສງແດດອອກນຳແດ່ຫັ້ນແຫຼະ. ພຸ້ນແຫຼະ ຟັງເບິ່ງຊ່ວງແລງ ໆ ໂດຍ ເຢັນແທ້ໆ ຍາມກາງຄືນ ປາດໂທ້ ວ້າວເນາະ 8-19 ອົງສາ. ໂອ້ຍ ບາດນີ້ວະ ຄັນກາຍ 9 ໂມງ 10 ໂມງຂຶ້ນໄປ ນ້ຳໂຕເຮົາບໍ່ຢາກຈັບ. ໂອ້ຍ ແປໂປ້ໄດ໋ ກິນເອົາ ເຄັນຕິ. ໂອ້ຍ ສັ່ງແຫ້ງພຸ້ນ ພໍວ່າ ຕູ້ກໍບໍ່ມີແຕ່ປັ່ນແຫ້ງ. ເຮັດໄດ້ຊະ ມັນເຢັນເນາະ. ບໍ່ ມັນເຢັນນຳໝອກໃຄຢູ່. ເຮົາປູກຜັກປູກຫຍ້າງາມ ໜາວແບບລົມມັນແຫ້ງມັນຫຍັງ. ໂດຍ. ຕົ້ນໂຕຈະແຕກຍາມລົມ. ໂອ້ຍ ແນ່ນອນແຫຼະ ເບິ່ງຕົວຢ່າງນ້ອງສາຍຟ້າແລ້ວນີ້. ຊື້ມາໃຫ້ແລ້ວ ທາຜິວກໍບໍ່ທາ. ຈັກທາໄດ້ໃສ. ເອົາ ໂດຍ ໄປຕໍ່. ຕຽມເຊັດຫຍັງນີ້ພໍ່? ໂອ້ຍ ຜັກຈັກໜ້ອຍກໍຊິຕິດບານບາດນີ້. ໂອ້ ຕຽມຊິເຂົ້າບານ. ໂອເຄ ມາລະ ອັນ ມັນເບົາໄມກ່ອນ. ໂອເຄ ກິນເຂົ້າເດີເຈົ້າເດີ. ພໍດີເບິ່ງຍ່າງອ້ອມໆເບິ່ງກ່ອນພີ່ນ້ອງ. ໂອ້ ຕຽມ ເຂົ້າບານປະຕູ ເຂົ້າບານປະຕູ. ເອົາ ພໍ່ ເອົາ ກິນເຂົ້າອີ່ມແລ້ວກໍເພີ່ມ ໂດຍ ໂດຍ. ໂອ້ ຕຽມເຂົ້າອັນບານປະຕູນີ້ ມື້ນີ້ຄືຊິແລ້ວແຫຼະມື້ນີ້ເນາະ. ແມ່ນ ເພາະວ່າບານມັນກໍບໍ່ຫຼາຍເດ້. ໜຶ່ງ ສອງ ສາມ ສີ່ ເປັນລອບນອກມັນກໍໄຄຢູ່ ເຮົາເຂົ້າມັນກໍບໍ່ມີຫຍັງເກະກະ. ໂຕບານໃຫຍ່ເຮົາກໍເຮັດໂຕນ້ອຍແລ້ວ ແລ້ວກໍເອົາໂຕໃຫຍ່ອອກມາ. ໂຕນີ້ເຮົາກົບຫາໝາຍໄວ້ ມັນຈະເກັບເນາະ. ໂດຍ. ກັບຜູ້ນີ້ຊ່ຳນີ້ແຫຼະຜູ້ດຽວເນາະ. ແມ່ນ. ແລ້ວກໍພໍໄດ້ທີມງານແລ້ວເພິ່ນມາ ເພິ່ນກໍ ພໍໄດ້ຊ່ອຍຈັບຊ່ອຍບາຍເນາະ. ແມ່ນ. ໂດຍ. ດີໃຈນຳແຫຼະ. ເອົາ ກະຊ່ອຍໄດ້ກະຊ່ອຍກັນໄປຫັ້ນແຫຼະພີ່ນ້ອງ. ນ້ອງກໍໄດ້ເຮືອນຢູ່ຊ່ຳນີ້ແຫຼະ. ຍັງແຕ່ພໍ່ຊ່າງນີ້ແຫຼະບາດນີ້ ໄປບືນເຮືອນພວກເຈົ້າອີກ. ແນວໃດ ທັງ ແຕ່ຜ້າຫົ່ມກັບຜ້າຫົ່ມ ຜ້າຕະປັກ ດຶງຫັ້ນວິດນີ້ ດຶງນີ້ວິດຫັ້ນ. ຊິວ່າຈັ່ງໃດເນາະ. ເອົາ ສູ້ໆໄປແລ້ວພໍ່ເອີຍ. ໂອ້ ຕົວນີ້ມີຫຍັງຄື ປັບອັນນັ້ນໄວ້ແລ້ວ ປັບລະດັບໄວ້. ໂອ້ ຖືວ່າກ້ອຍປູນມື້ນີ້ເທຕາມລະດັບ ຖືວ່າ ແມ່ນໄດ້ລະເນາະ. ຊິເທພື້ນນຳແດ່ນະ ອັນນີ້ຟັງບອກ. ຖ້າແຕ່ອັນນັ້ນ ບັດຫີນຊາຍມາ ເຮົາແລ້ວບອກແລ້ວບານແລ້ວ ກໍຖືວ່າໂອເຄເລີຍ. ໂອ້ ໂອ້ ຈົ່ງຊ່ອງລົມໄວ້ອີກເນາະ. ແມ່ນ ດູດອາກາດ ດູດອາກາດນຳອີກອັນນີ້. ເອົາ ກໍຖືວ່າຂັ້ນເປັນສອງຫ້ອງພີ່ນ້ອງ. ທາງນີ້ກໍທາງພໍ່ລາວຕຽມເທພື້ນວ່າຊັ້ນຊະ ຈັບລະດັບເພິ່ນໄວ້ວ່າຊັ້ນ ແຕ່ລະແຈ. ແລ້ວກະຫ້ອງນີ້ອີກຫ້ອງໜຶ່ງພີ່ນ້ອງເນາະ. ຂູດດິນ ຂູດດິນໜອງນ້ຳໃນນານີ້ເນາະ. ແມ່ນ. ເອົາ ພີ່ນ້ອງເອີຍ ໄປ ບ່າວຕູນຂໍອະນຸຍາດຍ່າງເລາະໆອ້ອມເບິ່ງກ່ອນ. ແລ້ວຮຽບຮ້ອຍບໍ່ຫ້ອງນ້ຳນີ້? ໃຊ້ງານແລ້ວບໍ່ພໍ່? ໃຊ້ແລ້ວໄດ໋. ຄັກແລ້ວຊັ້ນ. ໃຊ້ແລ້ວ ໃຄຢູ່ຊັ້ນເນາະ. ໃຊ້ຫຼາຍມື້ແລ້ວ. ບໍ່ແມ່ນຫຍັງ ມາແຕ່ລະເທື່ອ ບາງເທື່ອກໍກັ້ນ ກັ້ນໄປນຳແລ້ວກໍຍັງເວົ້າຢູ່. ກັ້ນເທື່ອມັນກໍຈະເບຍມັນເສຍ. ຂ້ອຍອຸ້ມສົ່ງມາຫຼາຍເທື່ອແລ້ວເດ້. ບ່າວຕູນເດ້. ແມ່ນບໍ່? ວ້າຍ ເປັນແນວໃດ? ທັນເວີຍ ອຸ້ມມາແລ້ວ. ອ້າຍກໍຊິບອກເຈົ້ານີ້ແຫຼະ. ຕອນກິນເຂົ້າກໍບໍ່ເວົ້າແລ້ວ. ກິນເຂົ້າອີ່ມກ່ອນ. ວິດທົ່ງ ປ້າໂທ້ ໄກແທ້ວ່າ. ພຸ້ນແລ້ວເນາະ. ໂອ້ຍ ລົງພຸ້ນແລ້ວເນາະ. ບັງໄປແລ້ວ ກົກມົງກົກໄມ້ແຖວນີ້. ເຫັນແລ້ວມັນໃຫຍ່ຢູ່ເດ້. ກາງຄືນໄຄຢູ່ດອກ ກາງເວັນຫັ້ນແຫຼະມັນລຳບາກ. ຝົນບໍ່ຕົກແນ່. ຈຳເປັນ ຈຳເປັນ. ບໍ່ຕິແລ້ວ ຕົວນີ້ເຮັດໄດ້ຊັ້ນ ບໍ່ວ່າໃຜແລ້ວ. ໂອ້ຍ ກໍດີໃຈນຳນ້ອງເພິ່ນແຫຼະເນາະ ພີ່ນ້ອງ. ເອົາ ກໍຊິຖາມນ້ອງເພິ່ນ ກໍຢ້ານນ້ອງເພິ່ນບໍ່ຮູ້ ພີ່ນ້ອງເອີຍ. ກໍມີແຕ່ທາງບໍ່ດີ ເພິ່ນບໍ່ໄດ້ເຈີກັນຊ້ຳເນາະ. ກໍເບິ່ງກັນ ຊິຟັງພໍ່ຊ່າງເວົ້ານີ້ ກໍຍັງຊິຂາດຢູ່ດອກ ພີ່ນ້ອງເອີຍ ເວົ້າເລື່ອງງົບເລື່ອງຮອຍເນາະ. ແຕ່ທາງບ່າວຕູນກໍບໍ່ໄດ້ມີຈັກກີບຈັກບາດໃດ ສົມທົບຊ່ອຍເຮືອນນ້ອງເພິ່ນນີ້ກໍບໍ່ມີເລີຍ ທາງບ່າວຕູນກໍໄດ້ເນາະ. ເອົາ ຈັ່ງໃດກໍເປັນກະບອກສຽງອີກກະບອກສຽງໜຶ່ງ ທາງບ່າວຕູນກໍຝາກເດີພີ່ນ້ອງເດີເນາະ. ຝາກທາງຜູ້ໃຫຍ່ໃຈບຸນໃຈກຸສົນເພິ່ນເນາະ ຢາກຮ່ວມທຳບຸນນຳນ້ອງສາຍຟ້ານີ້ເນາະ. ກະຍິນດີ ທາງບ່າວຕູນກໍໄດ້ຍິນດີເປັນສະພານບຸນໃຫ້ ຢາກຊົດຊ່ອຍໃນດ້ານໃດເນາະ ບລັອກບໍ່ ປູນບໍ່ ແຮ່ຊາຍບໍ່ ຫຼືວ່າຄ່າຊົງຄ່າຊ່າງ ໄດ້ເບິດພີ່ນ້ອງ. ທາງບ່າວຕູນກໍຍິນດີເດີພີ່ນ້ອງເດີເນາະ ຍິນດີເປັນສະພານບຸນໃຫ້ເບິດທຸກທ່ານ ວ່າຊັ້ນຊະ. ໄປ ຍ່າງອ້ອມໆມາພີ້ກ່ອນ. ໂອ້ ສີແອ້ມທວນນີ້ແບບດຽວກັນ ຄືທາງບ່າວຕູນເອົາເຮືອນຂອງແມ່ຕູ້ເລີຍນີ້ເນາະ ແມ່ຕູ້ອາຍຸ 6 ປີ. ແລ້ວກໍຂອບໄມ້ແປ້ນລົມກໍສີຂາວ ຕ່າງແຕ່ວ່າສັງກະສີ ແຜ່ນອາລູຊິງຂອງບ່າວຕູນເພິ່ນເອົາສີນ້ຳເງິນ ຂອງນ້ອງເພິ່ນນີ້ເພິ່ນເອົາສີຫຍັງ ສີມົງຄຸດບໍພີ່ນ້ອງ. ແປ້ນລົມໃກ້ຄຽງ ບໍ່ແມ່ນວ່າໃກ້ຄຽງແຫຼະ ອັນດຽວກັນເລີຍພີ່ນ້ອງ ສີຂາວ. ແລ້ວກໍແອ້ມທວນນີ້ກໍສີຄອນບູລີເນາະ. ງາມພີ່ນ້ອງເອີຍ ໄປຊີ້ກໍໄດ້ເນາະ. ໂອເຄຊັ້ນ ອີ່ມແລ້ວບໍ່ອຳ? ອີ່ມແລ້ວ. ແຊບບໍ່? ແຊບຢູ່ເນາະ. ໂອເຄຊັ້ນ ໄປ ມີແຕ່ວ່າຊິຕັ້ງພໍ່ໃຫຍ່ຍາວຕຽມຊິເຂົ້າບານປະຕູແລ້ວເນາະ. ເອົາ ຈັ່ງໃດກໍມີແຕ່ວ່າດຽວໄວ້ລົງມາພຸ້ນແຫຼະ ດຽວຊິມາຢ້ຽມຢາມໃໝ່ອີກເດີ. ເດີນທາງກ່ອນເຮົາກໍໄດ້. ຂອບໃຈ ໂດຍ ຂອບໃຈຄືກັນພໍ່. ສະບາຍດີ. ເປັນຈັ່ງໃດໜຸ່ມຫຼໍ່ດຽວນີ້ ຄືມັນໜາວບໍ່ດຽວນີ້? ຫື? ໜາວຢູ່ ໜາວຢູ່. ໄປເລື້ອຍໆບໍ່? ໜາວກໍໃສ່ເສື້ອແຂນຍາວ ສົ້ງຂາຍາວເດີເຮີ້ຍ. ໄປຈັ່ງໃດ ທາງລາວບ່າວຂຶ້ນໄປເບິ່ງງານເບິ່ງການທາງພະລານກ່ອນເດີ. ລົງມາແລ້ວຊິແວະຢ້ຽມຢາມເດີ. ຖ້າມີງົບຈັ່ງໃດລະ ຜ່ານທາງລາວບ່າວ ລາວບ່າວຊິມາແຈ້ງຂ່າວດີເດີ. ໂອເຄ ໄປພີ່ນ້ອງເອີຍ ທາງບ່າວຕູນກໍຊິໄດ້ຂໍຕົວເດີນທາງກ່ອນບາດນີ້ເນາະ. ຂໍໂທດຂໍອະໄພຫຼາຍໆ ລົງຄລິບຊ້າ ທາງບ່າວຕູນກໍໄດ້ ມັນໜາວວ່າຊັ້ນຊະ. ໄປພີ່ນ້ອງ ທາງບ່າວຕູນກໍຊິໄດ້ຂໍຈົບຄລິບ ປິດຄລິບກ່ອນບາດນີ້. ຈັ່ງໃດກໍຂໍຂອບບຸນຂອບຄຸນ ຂອບອົກຂອບໃຈທາງພໍ່ແມ່ພີ່ນ້ອງ FC ຫຼາຍໆເດີ ທີ່ເຂົ້າມາເປັນກຳລັງແຮງໃຈ ແລະ ຕິດຕາມຮັບຊົມຄລິບໂດຍບໍ່ຂ້າມໂຄສະນາ ສິ່ງທີ່ສຳຄັນເນາະ. ພົບເຈີກັນຢູ່ພຸ້ນລະບາດນີ້ ເທີມໃຫຍ່ພີ່ນ້ອງເນາະ. ບ່າວຕູນກໍຊິໄດ້ຂໍຕົວເດີນທາງກ່ອນເນາະ. ຈັ່ງໃດກໍຝາກເປັນກຳລັງແຮງໃຈໃຫ້ແດ່ເດີພີ່ນ້ອງເດີ. ສຳລັບຄລິບນີ້ໄປແລ້ວພີ່ນ້ອງ ສຳບາຍດີເດີເນາະ. ໜາວແທ້ໜາວວ່າມື້ນີ້ກໍໄດ້.